ລ້ຽງ ໝອນ ຮະ ໝອນ ເອີ ຕ້ອງບອກວ່າໝອນ ໝອນໜູນ ເອີ ເມື່ອຄືນເຮົາເອົາໝອນມານີ້ ອ່ະ ດີແລ້ວ ຊື່ອີ່ຫຼີວ່າໃດເລີ ສາຍສະໝອນ ສາຍສະໝອນ ນາມສະກຸນ ນາມສະກຸນ ໝອນ ທອງອ່ອນເນາະ ຕໍ່ໄປກໍຊິເປັນໄຊຍະຂັນ ໄຊຍະລັດ ເອົາຕໍ່ ແລະ ຄຸນຄູນະຄັບ ເພິ່ນລະມາເວົ້າເລື່ອງສອງເລື່ອງນະຄັບ ໜຶ່ງເລື່ອງປະຫວັດຜູ້ໄທເຊໂປນນະຄັບ ເປັນເພີມາແຕ່ຊິເລີເນາະ ຈາກຄຳບອກເລົ່າຂອງຜູ້ເຖົ້າ ອັນທີສອງ ຄວາມສຳຄັນຂອງສະພານນີ້ນະຄັບ ເຊີນພົບກັບຄູໝອນຄັບ ຄູໝອນ ຄູໝອນ ອ້າວ ສວດ ສວດ ຕ້ອນຮັບເພິ່ນແດ່ ສວດ ສວດ ຄືຂົວນີ້ກະເພິ່ນສ້າງຂຶ້ນມາແຕ່ອັນປີ 1975 ເນາະ ກໍຄືອັນສົງຄາມໃກ້ຊິສິ້ນສຸດລົງແລ້ວເນາະ ກໍຄືອັນນັ້ນ ປະທານໂຮຈິມິນເປັນຜູ້ອັນສ້າງຂຶ້ນມາ ທາງສ້າງຂຶ້ນແລ້ວ ຂົວແລ້ວກໍທາງປ້ອງກັນຈົນຮອດເມືອງນອງເນາະ ແລ້ວກໍມີຄວາມສຳຄັນຫຼາຍທາງປະຫວັດສາດ ຄືວ່າເພິ່ນຈະສ້າງຂົວເສັ້ນໃໝ່ຂຶ້ນ ຂົວເສັ້ນເກົ່າ ແລ້ວກໍເພິ່ນຈະມີແຕ່ລັດຖະບານທ່ຽວຊື່ໆເນາະ ມີແຕ່ລົດລາງ ເພິ່ນກໍມີເຮືອທ່ຽວ ເພາະວ່າເພິ່ນຊິອະນຸລັກໄວ້ໃຫ້ລູກຫຼານເບິ່ງເນາະ ເອົາໄວ້ເບິ່ງວ່າ ເອີ ນີ້ເປັນຂົວອັນເກົ່າທີ່ວ່າທ່ານປະທານໂຮຈິມິນເພິ່ນໄດ້ສ້າງຂຶ້ນມາເນາະ ແລ້ວກໍໄວ້ເປັນປະຫວັດສາດ ແລ້ວກໍຈາລຶກໄວ້ໃຫ້ລູກຫຼານຮູ້ວ່າ ເອີ ນີ້ເປັນປະຫວັດສາດ ແລ້ວກໍສາມາດບອກລູກຫຼານໄດ້ນະວ່າ ເພິ່ນໄດ້ສ້າງຂຶ້ນມາແຕ່ປີນັ້ນປີນັ້ນເນາະ ແລ້ວກໍອະນຸລັກໄວ້ ແລ້ວກໍເພິ່ນສ້າງຂົວເສັ້ນໃໝ່ຂຶ້ນມາໃຫ້ແຖວ ແລ້ວກໍໄດ້ເບິ່ງ ແລ້ວກໍງາມຫຼາຍເນາະ ມີສອງເສັ້ນຮຽງກັນເນາະ ອັນນີ້ກໍຈະຫາຍາກຫັ້ນນະວ່າ ຂົວສອງເສັ້ນມັນຈະມີແຕ່ແຫ່ງດຽວເນາະ ຢູ່ແຖວນີ້ຫັ້ນນະ ແລ້ວກໍງາມຫຼາຍ ປະຫວັດສາດ ໝົດເທົ່ານີ້ເລື່ອງຂົວ ອັນບາດນີ້ເວົ້າຜູ້ໄທເຊ ເພາະວ່າຢູ່ບ້ານນີ້ນັ້ນ ຖິ່ນກຳເນີດຂອງບັນພະບຸລຸດເນາະ ອັນເພິ່ນກໍໄດ້ກຳເນີດຂຶ້ນມາໃນນີ້ໂລດ ບໍ່ໄດ້ມາແຕ່ໃສໃດ ແຕ່ກີ້ແຕ່ກ່ອນກໍຢູ່ນີ້ ຢູ່ນີ້ເລີຍ ເມື່ອ 1000 ປີທີ່ແລ້ວກໍຢູ່ນີ້ ໂດຍ ເພິ່ນທາງຜູ້ເຖົ້າເພິ່ນເວົ້າວ່າ ໄດ້ຍິນພໍ່ແມ່ເວົ້າສູ່ຟັງວ່າ ອັນເພິ່ນກໍຄິດວ່າມາແຕ່ບ່ອນອື່ນບ່ອນໄກເນາະ ເພິ່ນວ່າ ທີ່ຈິງແລ້ວລະມາເກີດອັນນີ້ແຫຼະ ພໍ່ແມ່ເພິ່ນກໍ ບັນພະບຸລຸດກໍເກີດຢູ່ນີ້ ແລ້ວກໍມີອັນນັ້ນສົງຄາມເນາະ ຄືວ່າຄືສົງຄາມຢູ່ບ້ານຮົບລຳເປີງນີ້ກໍເປັນ ຢູ່ນີ້ກໍເປັນສະໝໍລະພູມທີ່ວ່າໃຫຍ່ທີ່ສຸດເນາະ ແລ້ວກໍໜັກທີ່ສຸດ ແລ້ວເພິ່ນກໍໄດ້ອັນເຄື່ອນຍ້າຍຈາກອັນບ້ານດົງນີ້ລະໄປຢູ່ອັນພູກະຍໍ ທາງເລີພູກະຍໍ ໄປທາງພຸ້ນ ແລ້ວເພິ່ນກໍຜ່າດົງລອຍນ້ຳໄປ ພູໜ່ວຍນີ້ກໍແມ່ນ ພູໜ່ວຍນີ້ອັນເພິ່ນຈະໃຊ້ດີ ຈະມີຖ້ຳໃນຕົກກະພາວ ແຕ່ກີ້ຈະບໍ່ໄດ້ອັດ ແຕ່ກີ້ນະເພິ່ນຈະເປັນຜາ ເປັນຜາເປັນປະຕູທີ່ເປີດໄດ້ນະ ດຽວນີ້ແຫຼະອັດ ເຮືອນມັນມີຖ້ຳ ແລ້ວກໍມີພະໄວ້ ວັນທີວັນພະ ແລ້ວກໍມີອັນຜູ້ເຖົ້າ ແລ້ວກໍໜຸ່ມສາວຂຶ້ນໄປໄຫວ້ພະ ໂດຍ ໂດຍ ເດັກຂາວໆຢູ່ເທິງ ມັນຈະເປັນຖ້ຳ ແລ້ວກໍມີພະຫຼາຍອົງຢູ່ຫັ້ນ ແລ້ວກໍຂຶ້ນໄປປີໃໝ່ກໍຈະໄປຂຶ້ນໄປຫົດທູ ນັ້ນແຫຼະ ດຽວນີ້ນະເພິ່ນໄດ້ປິດແລ້ວ ປິດເອງ ກໍເປັນຫີນ ແລ້ວ ຕົ້ນໄມ້ກໍຫຼັງຫຼຸມລະເບີດ ກົກໄມ້ນີ້ຫຼັງຫຼຸມລະເບີດ ຫຼືກ່ອນຫຼຸມລະເບີດ. ນ້ອງໂຕ້ ຄັບ ທີ່ເປັນຫຼຸມ ທີ່ເປັນຫຼຸມແມ່ນຫຼຸມລະເບີດເບິດຄັບ. ຍາມໜ້າຝົນ. ອໍ ຍາມອັນນັ້ນແຫຼະ ຍາມເດືອນ 11 12 ນັ້ນແຫຼະ. ນ້ຳແກງມາ ນ້ຳແກງ ໄຫຼມາແຕ່ໃສ? ໄຫຼມາແຕ່ແກ້ວພຸ້ນ. ນ້ຳມັນມາແຕ່ແກ້ວເນາະ. ເພາະວ່າດີຕົວນີ້ມັນຮອດແກ້ວ. ປີເຂົາມາເຮັດຊິຜ່ານນຳ ມັນບໍ່ມາໃຫ້ເບິ່ງ. ໄດ້ກ້ວຍແລ້ວ. ໂອ້ ໜັກເດ້ ຖືມາດຽວບໍ່ໄດ້ເດ້. ໜັກ ໜັກ ຄັບ ຕັ້ງຢູ່ພຸ້ນຄັບ. ກ້ວຍ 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 ກ້ວຍ. ຍັງຈະໄດ້ກ້ວຍ ກ້ວຍ ກ້ວຍນີ້ກໍກິນບໍ່ນີ້? ກໍກິນເດ້ ເຮີເພິ່ນເລີຍນີ້. ດຽວ ດຽວ ເພິ່ນເອົາມາຕ້ອນ ມາຕ້ອນເນາະ. ໂອ້ ສຸກຄັກຄືວັນນັ້ນ. ໝົດແລ້ວ. ໂອ້ ຖືໄວ້ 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 ກິນແລ້ວ ໄອ້ໂກ້. ເອົາມາຊັ້ນໄວ້ນີ້ ຊັ້ນໄວ້ນີ້ ຖືໄວ້ ບໍ່ໄດ້ກິນແລ້ວ ຖືໄວ້ ຖືໄວ້ ບໍ່ໄດ້ກິນ.